ສະບາຍດີພີ່ນ້ອງ ໝົດສຸຂູສຸຄົນເດີຈ້າ. ນີ້ໂອ້ນກັບບ່າວເຕ້ຊິອອກເຊໂນພີ່ນ້ອງ, ແຕ່ວ່າກ່ອນຊິອອກເຊໂນ ໂອ້ນຊິໄປເອົາເຂົ້າເມົາກ່ອນເນາະພີ່ນ້ອງເນາະ, ເພາະວ່າໃຫ້ຊ່າງເພິ່ນສັ່ງຊື້ເຂົ້າເມົາໃຫ້ພີ່ນ້ອງ. ບໍ່ໄດ້ຫຼາຍດອກພີ່ນ້ອງ ໂລໜຶ່ງ ແລ້ວກະຊິເອົາເມືອເຮັດເຂົ້າເມົາກິນນຳກັນນີ້ແຫຼະພີ່ນ້ອງເອີຍ. ເອົາເງິນໃຫ້ເພິ່ນແລ້ວມື້ວານນີ້ເນາະ ເພິ່ນສັ່ງໃຫ້ ເອົາເຂົ້າເມົານຳເພິ່ນເດີພີ່ນ້ອງເດີ. ແລ້ວກະຊິເດີນທາງອອກເຊໂນເລີຍພີ່ນ້ອງ. ໄປພີ່ນ້ອງ ຊື້ຂະໜົມໄປໃຫ້ໝໍປັນເນາະພີ່ນ້ອງເນາະ. ຂະໜົມສອງຖົງ ຂະໜົມຖອກ. ຫອມເຂົ້າເນາະ ໄປພີ່ນ້ອງ. ຫອມ ຫອມ ທາງກະຢາກຄະລຸກຄຸກຄັກເດີພີ່ນ້ອງເດີ. ອັນນີ້ກະທາງໄປເຮືອນຊ່າງແຫຼະພີ່ນ້ອງເອີຍ, ມັນຍາກສ່ຳໃດ ມັນໄກສ່ຳໃດເນາະພີ່ນ້ອງເນາະ. ເບິ່ງນຳກັນນີ້ແຫຼະພີ່ນ້ອງ. ຂ້ອຍຊິອອກໄປຮອດເຊໂນອີກ ໄລ່ໂລດ 30 ຫຼັກ ໄປອອກນອກທາງ. ແມ່ນ 30 ປາຍພຸ້ນແຫຼະ ເພື່ອຮອດ. ໄປພີ່ນ້ອງ ກ້ອງບ່າວເຕ້ກະເຂດຕົກນ້ຳມານີ້ມົວເລີຍພີ່ນ້ອງເອີຍ. ນີ້ກະຊິໃຫ້ເພິ່ນໄປແປງອີກເທື່ອໜຶ່ງອີກ ໄປເຊັດກ້ອງໃຫ້ ເປົ່າກ້ອງໃຫ້. ໂງ່ເຂົານີ້ບັດນີ້ ບ່ອນໄປເຕະບານຕະຫຼອດ. ບ່ອນໄປເຕະບານ. ແມ່ນບໍ່ໄດ້ເທົ່າໃດ. ເບິ່ງນຳກັນນີ້ແຫຼະພີ່ນ້ອງ ໃກ້ໆສ່ຳໃດກັນເນາະພີ່ນ້ອງເນາະ. ທາງເຮືອນຊ່າງພີ່ນ້ອງເອີຍ ຄະລຸກຄຸກຄັກ ຄະລຸງຄຸງຄັງພີ່ນ້ອງເອີຍ. ຖ້າແຕ່ຍັງແໜ້ນ ຝົນຕົກກໍຍັງແໜ້ນນະ. ເອົາ ຄົນທ່ຽວຫຼາຍປີແລ້ວ ມັນກໍແໜ້ນແຫຼະ. ທາງເຮືອນເພິ່ນກໍເປັນປ່າພີ່ນ້ອງເອີຍ. ແຕ່ທາງຍ່າງທາງໃຫຍ່ເຂົ້າມານີ້ກໍ ໂຢ ມີແລ້ວ 10 ຫຼັກຂ້ອຍວ່າ ຫຼືວ່າ 8 ຫຼັກປະມານນີ້ພີ່ນ້ອງເອີຍ ຫຼືວ່າ 10 ກິໂລ 8 ກິໂລປະມານນີ້ເດີພີ່ນ້ອງ 7-8 ກິໂລເຂົ້າມານະ. ເຢັນເນາະ ຝົນຕົກ ຝົນຕົກນີ້ ເຂົາເຈົ້າກຽກນີ້ ນີ້ຄືທາງນີ້ບໍ່ ຄືວ່າໄດ້ຮອດແລ້ວບໍ່? ກາຍແລ້ວເຮີ້ຍ ໂງ່ກັບຄືນເຮີ້ຍ. ກັບຄືນບໍ່? ແມ່ນ ໂງ່ກັບຄືນ. ກັບຄືນ. ບ່ອນບ່າວເຕ້ເຄີຍມາເຕະບານເດີພີ່ນ້ອງ. ນີ້ແຫຼະພີ່ນ້ອງ ທາງເຂົ້າເຮືອນຊ່າງເນາະ. ໂອ້ ພີ່ນ້ອງ ບໍ່ເຄີຍມາຈັກເທື່ອຄືກັນເດີພີ່ນ້ອງເດີ. ນີ້ກໍຄັ້ງແລກທີ່ມາເຮືອນຊ່າງ ກໍຊິຖາມເອົາ ຊິຖາມເອົາໃນນີ້ແຫຼະພີ່ນ້ອງ ເພາະວ່າເພິ່ນວ່າ ຄັນໂງ່ເຂົ້າທາງບ່ອນປ້າຍເປັບຊີນີ້ແມ່ນ ມັນຊິເປັນຊອຍເຂົ້າມາ ເປັນຊອຍແລກ ເພິ່ນວ່າ ແມ່ນໂລດ ເພິ່ນວ່າເນາະ. ຊິແມ່ນບໍ່? ມັນແມ່ນບໍ່? ມີວັດໃນຫ້ອງນ້ຳ ວັດບໍ່ນີ້ຫະ? ມີສອງທາງໃຫ້ເລືອກ ທາງຕົວນີ້ກັບທາງຕົວຕື່ມນີ້ ບໍ່ແມ່ນບໍ່? ບໍ່ແມ່ນເນາະ ບໍ່ເປັນໄປ. ມາຮອດວັດພີ່ນ້ອງເອີຍ ບໍ່ຮູ້ຊິໄປເສັ້ນໃດ ເພິ່ນວ່າໄປຊື່ເລີຍ ຊື່ເລີຍຢູ່. ເອົາ ທາງນີ້ກໍຫົນທາງພີ່ນ້ອງນີ້ ເພິ່ນວ່າຊິໃຫ້ລູກຊາຍເພິ່ນອອກມາລັດເອົາເນາະພີ່ນ້ອງເນາະ. ດຽວລໍກ່ອນພີ່ນ້ອງ ໃຫ້ເອື້ອຍນ້ອຍມາຮັບເອົາພີ່ນ້ອງເອີຍ ບໍ່ຮູ້ທາງ ຫຼົງທາງ. ໄປບັດນີ້ ເມືອເອົາເຂົ້າກ່ຳພີ່ນ້ອງເອີຍ. ເຮືອນນັ້ນ ເອື້ອຍກ້ອຍກໍໄປທາງພຸ້ນພີ່ນ້ອງ ຫາກຊິບໍ່ໄດ້ແວະເພິ່ນ. ມັນຄ່ຳແລ້ວພີ່ນ້ອງເອີຍ ຊິອອກເມືອ ມີແຕ່ໄປເອົາເຂົ້າກ່ຳແລ້ວກໍຊິອອກເມືອເລີຍເນາະພີ່ນ້ອງເນາະ. ໄປ ເຮືອນເອື້ອຍກ້ອຍໄປທາງນີ້ພີ່ນ້ອງເອີຍ. ອ້າຍ ບໍ່ຮູ້ຮອດເຮືອນ ເຮືອນເອື້ອຍນະ ອົ້ນຮູ້ແລ້ວ ອົ້ນໄປຫຼາຍເທື່ອແລ້ວພີ່ນ້ອງເອີຍ. ຄືພີ່ນ້ອງເຫັນນະພີ່ນ້ອງ ຄັ້ງແລກມາເຮືອນຊ່າງນີ້ເນາະພີ່ນ້ອງເນາະ. ມາແຕ່ເທື່ອມີແຕ່ໄປເຮືອນເອື້ອຍ ມາເຮືອນຊ່າງນີ້ເນາະ. ທາງມີແຕ່ປ່າພີ່ນ້ອງເອີຍ ເປັນປ່າເປັນດົງເຂົ້າໄປອີກ. ພີ່ນ້ອງເອີຍ. ແມ່ກໍມາ ລູກກໍມາ. ປ່າ ປ່າອີ່ຫຼີນີ້ພີ່ນ້ອງເອີຍ. ປ່ຽວໂພດເນາະເຮີ້ຍເນາະ ເລິກອີກ. ກາງຄືນກໍມືດຂະໜາດແລ້ວ ກາງຄືນນີ້ ກາງຄືນແຮງປ່ຽວແຮງມືດແລ້ວແບບນີ້. ເປັນດົງເລີຍເນາະ ເປັນເຮືອນຄົນຫຼາຍຢູ່ ເຮືອນຄົນຫຼາຍຢູ່ ເປັນໄຮ່ນາ. ໂອ້ ຈະພໍເດ້ ເຮືອນເພິ່ນທາງນີ້ບໍ່? ແມ່ນແລ້ວເດ້ ຮອດ ຮອດແລ້ວ ຮອດແລ້ວ ເດ້ ເດ້ ຕົວເກືອບຊິຮອດຢູ່. ຮອດແລ້ວ ພໍ່ໄກ່ ສະບາຍດີ ສະບາຍດີ. ບໍ່ໄດ້ເຫັນດົນແຫຼະພີ່ນ້ອງ ພໍ່ໄກ່. ປ້າ ສ້າງໃສ່ສະໂລມບໍ່ນະ? ສະບາຍດີ. ໂອ້ຍ ໃສ່ສະໂລມກ່ອນ. ໂອ້ ໄຂ້ເປັນໄອ ໄຂ້ໄອເຕະ ປວດກະເຕີກະໂຕຄືຊິໄຂ້. ກະຮຽກວ່າຊິດເບັດຊະດອກ. ຕົກປາບໍ່? ໄດ້ຊື້ເຂົ້າເມົາ ພີ່ນ້ອງມາເອົາເຂົ້າເມົານຳເພິ່ນ ແລ້ວກໍມາເບິ່ງເຮືອນເບິ່ງຊານເພິ່ນເລີຍ. ເອົາຂະໜົມມາໃຫ້ອັນນີ້ກັບ ຊື້ນະ ຂະໜົມກັບນົມມາໃຫ້ອັນ ປ່ຽນແພດເນາະ ປ່ຽນແພດ ປ່ຽນແພດອີກແລ້ວ. ເອົາຂະໜົມປັ້ນ ທູຍ່າເດີລູກ ທູຍ່າກ່ອນລູກ ທູຍ່າເດີ ຂອບໃຈເດີລູກ. ໄພ້ເພິ່ນກໍນອນຢູ່ຫັ້ນພີ່ນ້ອງເອີຍ ມາຫຼິ້ນຢູ່ນີ້ຄູ່ມື້ແລ້ວເນາະ. ມາວຽກເພິ່ນ ເພິ່ນມາຫຼິ້ນເພິ່ນເດ້. ຫາກໍ ໃຈເດີ ສາວອ້ນຊື້ນົມກັບຂະໜົມມາໃຫ້ປັນໆ. ຂອບໃຈຫຼາຍໆ ຊື້ແນວມາຝາກ. ເອົາ ປວດມັນກະໂຕຕິ ເປັນຫຍັງນີ້ ມັນຂຶ້ນໃນຄໍຢູ່ ແບບເຮົາຄັນຄໍເດ້ ມັນເລີ່ມ ມັນເປັນຢາຕ້ານໄຂ້. ເພິ່ນວ່າ ປ້າ ຕິດໄອ້ຮຽງບໍ່ ເພິ່ນຄິດໄດ້ ມັນຄັນ ມັນຄັກໆ ອັນລະຄາຍລະຄາຍໃນຄໍນີ້ ຄັນວ່າ. ແມ່ນ ເຈັບແຕ່ ເຈັບແຕ່ປວດລົງເລີຍ. ຕອນນັ້ນແຫຼະ ປຽວ ສາວໄປແກ່ນາ. ນີ້ຄໍເຮືອນປ້ານີ້ແຫຼະ. ແກ່ນ້ຳໃຊ້ບໍ່? ແມ່ນ ສ້າງແລ້ວ ຕະກີ້ຂຸດບໍ່ພໍໄກແລ້ວມັນຖົມ. ມັນບໍ່ມີນ້ຳໃຊ້ ບໍ່ມີນ້ຳໃຊ້ ໄປແກ່ເອົາອັນນີ້ມາໃຊ້ ໄປແກ່ເອົາ. ຊິໄປເອົາຢູ່ເຮືອນແມ່ພຸ້ນ ຢູ່ພຸ້ນມັນໄດ້ຕາຍ ໄປຂໍນຳເພິ່ນ. ລາວໃຊ້ນ້ຳຫຍັງຊະແມ່ເຈົ້າ? ໃຊ້ນ້ຳສ້າງຄືກັນ ໃຊ້ນ້ຳສ້າງຄືກັນ. ນ້ຳກໍຢາກອຶດເນາະພີ່ນ້ອງເນາະ ທາງພີ້ ຫາກຄັນຂຸດສ້າງຂຸດຫຍັງມີນ້ຳໃຊ້ແມ່ນບໍ່? ບໍ່ ມັນເຈື່ອນ ເຈົ້າບໍ່ເອົາທໍ່ໃສ່ ບໍ່ທັນໄດ້ໃສ່ຕອນນັ້ນ ບໍ່ມີ ມັນຖັງໄກສອນບໍ່ພ້ອມຕອນນັ້ນ ຖັງໄກສອນບໍ່ພ້ອມ. ພີ່ນ້ອງ ລູກເພິ່ນກໍໃຫຍ່ເປັນບ່າວເປັນສາວແລ້ວພີ່ນ້ອງ ເຖົ້າກ້ອຍ ເຖົ້າໄກ່ ນາງປຽກພີ່ນ້ອງ ນ້ອຍກວ່າໝູ່ແມ່ນທ້າວປັນນີ້ເນາະພີ່ນ້ອງເນາະ ລູກເພິ່ນ. ອັນນີ້ໃຜຊະ? ອັນນີ້ເຮືອນຫຼານ. ກະເປັນຄັ້ງແລກທີ່ມາເຮືອນຊ່າງ ມາຕຳພຸ້ນຕຳພີ້ພີ່ນ້ອງເອີຍ ຖາມມາຈົນສຸດທາງຍັງບໍ່ໄດ້ ຍັງບໍ່ຮອດ. ຮູ້ຈັກລະຄືຊິງ່າຍ ບັດນີ້ມາບັດນີ້ ມາທາງນີ້ກໍໄດ້ ມາທາງ ມາທາງເຮືອນສາວກ້ອຍກໍໄດ້ ໂຄ້ງມານີ້ ໂຄ້ງສີເດ້ ຊື່ຂຶ້ນມານີ້ກໍໄດ້. ດຽວນີ້ເປັນທາງຊື່ວັດເດີ ຈັ່ງລ້ຽວ ຕ້ອງໄປນີ້ກໍຊິໄປຫັ້ນກັນເດີ ດຽວເຮືອນສາວກ້ອຍ ອອກໄປນີ້ກໍອອກເຮືອນສາວກ້ອຍກໍນີ້ແຫຼະ. ກໍບໍ່ໄດ້ແວ່ເຮືອນເອື້ອຍແລ້ວ ມັນຄ່ຳ ມັນຊິອອກມາເລີຍ ມາແຕ່ເທື່ອມີແຕ່ໄປເຮືອນເອື້ອຍເດ້ ບໍ່ໄດ້ມາ ເຂົາບໍ່ຢູ່ບໍ່? ໄປບໍ່ຢູ່ ມາຢູ່ເຮືອນປູ່ເຮືອນຍ່າພຸ້ນ. ແມ່ນ. ແຕ່ວັນທີ 13 14 ພຸ້ນ. ກັບກ່ອນພີ່ນ້ອງ ມາເອົາເຂົ້າເມົາແລ້ວ ພັດຊ່າງກໍບໍ່ສະບາຍເນາະ ມື້ອື່ນຄັນວ່າຍັງອັນນັ້ນຢູ່ກໍບໍ່ຟ້າວໄປ ພັກຜ່ອນຕື່ມອີກ. ວ່າຊິໄປຫາຊື້ແນວຢູ່ແນວກິນມາສູ່ກິນ. ປັນ ປັນ ປ້າ ປິນຫຼັງໃສ່ ຂີ້ຄຸຍຂະໜາດ. ສະບາຍລູກ ເດີປາກ ໂອ້ຍ ປັນ ປັນກໍກິນກະແລງວານນີ້ມາກໍໄຂ້ ບໍ່ ເອົາແລ້ວວ່າຢາກກິນຫຼາຍ. ຢ່າຫຼົງທາງບໍ່? ຊື້ໄປເລີຍ. ຊີ້ແຕ່ທາງຊື້ໄດ້ນະ. ຄັນຂຶ້ນໄປບໍ່ອອກໜ້າໂຄກພຸ້ນ ບໍ່ ປາໂຕ ອອກມາດາວເຕີເລີຍ. ບັດນີ້ຊິເມືອກ່ອນພີ່ນ້ອງ ຢ້ານບໍ່ຈື່ທາງ ໃຫ້ລູກຊາຍເພິ່ນອອກມາສົ່ງເນາະພີ່ນ້ອງເນາະ. ກ່ອນ ດີໄວ້ ດີໄວໆ. ພີ່ນ້ອງ ບາດນີ້ກໍຊິເດີນທາງກັບພີ່ນ້ອງ ອ້ນກັບບ່າວເຕ້ ໃຫ້ບ່າວໄກ່ນຳທາງ ເລີຍ ນຳທາງກ່ອນ ໃຫ້ບ່າວໄກ່ໄປກ່ອນ ໃຫ້ເຈົ້າຖິ່ນໄປກ່ອນ ເຈົ້າຖິ່ນໄປກ່ອນ ເຈົ້າຖິ່ນ. ແກ້ເສື້ອເລີຍບໍ່? ເອົາ ພີ່ນ້ອງ ລາໄປກ່ອນເດີພີ່ນ້ອງເດີ ຄລິບນີ້ຜິດພາດປະການໃດ ຂໍໂທດຂໍອະໄພ FC ໝົດສຸຜູ້ສຸຄົນ ລາໄປກ່ອນພີ່ນ້ອງ ສະບາຍ ລາໄປກ່ອນພີ່ນ້ອງ ສະບາຍດີ ໄປກ່ອນ.